ແລະກະອີກຢ່າງໜຶ່ງ ຄາວກີກໍເມີໂຮງງານແຜນທີ່ກອງທັບເກາະເມີມວຍກົມກອງ ຊຶ່ງສາມາດແຕ່ງລາຍຮັບເສີມກູດດະກົມກອງດະນານປະຊຶມຕຶມບຣິກັບລຽງໂຕ ຊຶ່ງສະເລ່ຍເບືອນກາວ 60 ລ້ານກີບຕໍ່ເນີມ. ໂຮງງານແຜນທີ່ກອງທັບເມີມວຍກົມກອງ ຊຶ່ງເບືອນໄດ້ຍອດປະກາຍກໍ່ສ້າງກົມກອງອັນນຳລິງກລັງແຮງ ຊຶ່ງເບືອນໄດ້ເນັ້ນເສສຶກສາອົບຮົມການເມືອງລອດຕະເກີດ ອັນພະນັກງານນັກຮົບໝັ້ນແໜ້ນດາບລະການເມືອງ ກລັງແຮງດາບລະການຈັດຕັ້ງ ກັບສ້າງຜົນງານລໍເດຢ່າງໄດ້ຮຽມເສ ປະຕິບັດການວຽກປະຊວນກູດດະພາລະກິດປົກປັກຮັກສາກັບສ້າງສາພັດທະນາປະເທດຊາດ, ສ້າງກົມກອງກັບສ້າງລໍເດອັນອາເຮາະໝັ້ນແໜ້ນກລັງແຮງດາບລະລອດຕະເກີດການເມືອງ ກັບກັດຂາງປາກົດການໃນອຳເລີ ຊຶ່ງຈະເຄື່ອນຍັດດະສັງຄົມຈຶມບລາ. ໂຫຍນີ້ກໍນ້ອງເບືອນໄດ້ຈັດຕັ້ງຍຸຕູລອັນກະເປະອົງການຈັດຕັ້ງກັບປຶງກົນ ກົນຊຶ່ງອາເງື່ອນໄຂດະນານປະຊຶມລຽງໂຕ ແຕ່ງອັນຜົນຜະລິດເບືອນຮັບຜົນເລີ ສາມາດຮັບປະກັນຊຶ່ງເບີຊຶ່ງມາອັນກົມກອງ. ພ້ອມນີ້ກໍນ້ອງເບືອນໄດ້ແຕ່ງອັນພະນັກງານຍັດດັກຫຼວງກົມກອງ ອາຊຶ່ງມາດະນານຜະລິດດະລໍເດ ຊຶ່ງອາປະໂຫຍດຕໍ່ລໍລຳ ພ້ອມນ້ອງເຈີຍົງດະນານຍັດມາອັນນັບມື້ນັບເລີເຄື່ອນ ກັບແຕ່ງລາຍຮັບເສີມອັນກົມກອງກັບບຶງກົນຕຳບໍແຖມ. ແລ້ວກະເລື່ອງການປູກຜັກປູກໝີ່ນີ້ກະອີງໃສ່ທິດນຳຂອງຂັ້ນເທິງ ແລ້ວກະອີງໃສ່ປະຕິບັດຕາມຄຳຂວັນທີ່ວ່າເພິ່ງຕົນເອງ ກຸ້ມຕົນເອງ ແລະ ເຂັ້ມແຂງດ້ວຍຕົນເອງຫັ້ນນະເນາະ. ແລະ ຄະນະພັກຄະນະບັນຊາພວກເຮົາກໍໄດ້ພາກັນລົນນະລົງໃຫ້ອ້າຍນ້ອງເນາະ ກັບປູກຜັກ ແລະ ອັນສຳຄັນສຸດແມ່ນເຮົາກໍປະຕິບັດຕາມແຜນການ ປະຕິບັດຕາມແຜນງານໃຫຍ່ 26 ໂຄງການຂອງຄະນະພັກກະຊວງປ້ອງກັນປະເທດວາງອອກ ວ່າຊັ້ນຊະເນາະ. ແລ້ວກໍໄດ້ລົງກັນມາມອບໃຫ້ອົງການຈັດຕັ້ງມະຫາຊົນ ສາມອົງການຈັດຕັ້ງມະຫາຊົນເປັນຫຼັກຢູ່ໃນນີ້ເນາະ, ມີຊາວໜຸ່ມ ມີແມ່ຍິງ ມີກຳມະບານເປັນຫຼັກ. ພ້ອມກັນນັ້ນກໍທົ່ວໆໄປທຸກຄົນຫັ້ນແຫຼະ ພ້ອມກັນອອກແຮງເພື່ອປູກຝັງ ໂດຍສະເພາະແມ່ນປູກພືດຜັກຕາມລະດູການ. ນອກຈາກນັ້ນ ນອກຈາກເລືອກກິນ ເຮົາກໍເຮັດຄ້າຂາຍໄດ້ເນາະ. ນອກຈາກການປູກຜັກແລ້ວ ເຮົາຍັງມີການສ້າງຂະບວນການພັດທະນາອື່ນໆຕ່າງໆ ລ້ຽງເປັດ ລ້ຽງໄກ່ ລ້ຽງປູ ລ້ຽງປາ ນົກແດ່ ກະໄກ່ແດ່ ເປັດແດ່ ຈັ່ງຊີ້ນະ. ທັງໝົດຫັ້ນກໍເພື່ອ ຄັນວ່າຮັບຕ້ອນວັນທີ່ສຳຄັນຂອງຊາດ ຂອງພັກ ແລະ ຂອງກອງທັບ ໂດຍສະເພາະການໃໝ່ໆໃກ້ຊິມາຮອດນີ້ ກໍຄືວ່າຕ້ອນຮັບວັນສ້າງຕັ້ງກອງທັບຂອງພວກເຮົາ ວັນທີ 20 ມັງກອນ 2020 ຊິມາຮອດນີ້. ສະນັ້ນພວກເຮົາກໍໄດ້ມອບໃຫ້ແຕ່ລະຂະແໜງການນຳລົງກັນເຮັດຢ່າງສຸດຄວາມສາມາດ ເພື່ອສະໜອງທັງໝົດ ເພີ່ມລະບົບການກິນຢູ່ໃຫ້ມັນໄດ້ຮັບໝາກຜົນ ໄດ້ຮັບອີ່ມໜຳສຳລານຂຶ້ນຕື່ມ ວ່າຊັ້ນຊະ. ກໍຂໍອວຍພອນໄຊ ໃນຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ອວຍພອນໃຫ້ຜູ້ນຳພັກລັດເຮົາໝົດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງເນາະ ປາສະຈາກໂລກໄພໄຂ້ເຈັບ ນຳພາປະເທດຊາດຂອງພວກເຮົາກ້າວໄປໜ້າຢ່າງບໍ່ຢຸດຢັ້ງ ແລະ ກໍອວຍພອນໝົດປະຊາຊົນລາວທຸກຄົນໃນທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ແບກຫາບພາລະໜ້າທີ່ຂອງຕົນເອງໃຫ້ມັນສຳເລັດຜົນ ດັ່ງຄຳຂວັນຂອງສຸພາສິດຂອງລາວເຮົາເວົ້າວ່າເນາະ 2009 ລ່ວງດ້ານພະລັນຮີບໄກໜີໄປແລ້ວ 2020 ວຽນມາຢ່າໄດ້ມີຄວາມເສົ້າ ຜູ້ທີ່ເນົາໃນຫ້ອງ ເມືອງລາວຢ່າໝອງມົນ ສຸກສົມຫວັງຈົ່ງໄດ້ສົມແມງປາດຖະໜາ. ຂໍຂອບໃຈ. ຕຶມບຣິຊຶ່ງບລາກົມກອງເບືອນໄດ້ປະຊຶມນີ້ກໍອາລະຕະໂລ ສະລັດ ຊຶ່ງອຶລ ລະຕະເວັງ ກັບຕຶມບຣິໃນກະບາງໝາກຍືໝາກແນວ. ກລາດນານປະຊຶມຕຶມບຣິແລ້ວ ບລາກົມກອງກໍນ້ອງເບືອນໄດ້ລ້ຽງໂຕປະນຶລກັບໂຕອົມຕຳບໍບູເດກໍເມີລ້ຽງກະ ກົບ ປັດ ຊີມ ສະເລ່ຍລາຍຮັບເບືອນປະໂລດກາວ 60 ລ້ານກີບຕໍ່ໜຶ່ມ ດະປະເຕ 640 ຕາແມັດ. ບົດການຮັກສາບລາກົມກອງເບືອນໄດ້ເນັ້ນເສຝຸ່ນກຣອກ ຝຸ່ນຊີວະພາບເມີແກຣມມາກ ກີກໍເພື່ອແຕ່ງອັນລໍລຳເດະພະນັກງານນັກຮົບດັກຫຼວງກົມກອງ ອາລໍລຳຊຶ່ງກລັງແຮງ ເບີຕຶມບຣິຊຶ່ງອຳອາສານເຄມີ.